ຂຶ້ນໄປເວົ້າໃຫ້ມັນໂອເຄກັນກ່ອນ. ຢ້ານເພິ່ນເວົ້າແຕ່ປາກບໍ່ຈັກ ແຕ່ໃຈບໍ່ໂອເຄແນວນີ້ບໍ່ຈັກ. ຈັ່ງວ່າເນາະ ອັນນີ້ກະເຮົາໄດ້ຟັງຈາກປາກນ້ອງໄລເວົ້າເດ້ ສ່ວນນ້ອງເພິ່ນຊິເຮັດແທ້ຫຼືບໍ່ນີ້ກະ ເຮົາກະລໍເບິ່ງ ເຮົາຕ້ອງລໍເບິ່ງເນາະ. ໃນເມື່ອເຮົາໄດ້ເວົ້າແລ້ວ ເຮົາຕ້ອງໄດ້ເຮັດເນາະ ບໍ່ໃຫ້ເວົ້າວ່າອອກຈາກປາກໄດ້ເນາະ. ໃນເມື່ອຄຳເວົ້າຄຳຈາເຮົາໄດ້ເວົ້າອອກໄປແລ້ວ ເຮົາຕ້ອງເຮັດໃຫ້ໄດ້ເນາະ. ກໍຢາກໄປ ແຕ່ບໍ່ຢາກແບບ ບໍ່ຢາກໃຫ້ພໍ່ແມ່ເພິ່ນຂຶ້ນໄປເວົ້າ ແບບໃຫ້ເວົ້າກັນສອງຕໍ່ສອງກ່ອນ. ຄັນແມ່ນວ່າທາງໄປນະ ນ້ອງໄປ ນ້ອງໄປແທ້. ຄັນແມ່ນວ່າເຮົາໄປເວົ້າກັນສອງຕໍ່ສອງນີ້ ທາງນີ້ກໍຊິບໍ່ເອົາທາງພໍ່ນະເມືອນຳ. ນ້ອງກໍຊິເມືອທາງນຳອ້າຍອັນນີ້ນະ ໄດ້ ໄດ້ເນາະ ເມືອນຳອ້າຍນຳເອື້ອຍອັນນີ້ນະ ກໍຊິເອົາເພິ່ນເມືອນຳ. ອໍ ໄດ້ຢູ່ ໄດ້ຢູ່ ຊັ້ນເປັນອັນນັ້ນເດີ FC ກໍຄືຊິເຫັນດີນຳຢູ່ ເພາະວ່າຢາກໃຫ້ເດັກນ້ອຍສອງຄົນເວົ້າກັນເອງເນາະ ບໍ່ພ້າວເຖິງຜູ້ຫຼັກຜູ້ໃຫຍ່ຊະ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ພົບພໍ້ກັບພໍ່ຈິດ ພູຊຸມພອນ ຄືເກົ່າເດີ ພີ່ນ້ອງ FC ເດີ. ມື້ນີ້ວັນນີ້ເນາະ ທາງພໍ່ຈິດເອງສືບຕໍ່ຢູ່ທີ່ທາງເລື່ອງຂອງທາງນ້ອງແຕນ້ອງໄລເນາະ ເປັນເລື່ອງຄອບຄົວຂອງເຂົາເຈົ້ານີ້ແຫຼະ ພີ່ນ້ອງເອີຍ. ເຮັດຈັ່ງໃດຊັ້ນເນາະ ມັນບໍ່ຖືກຕ້ອງປອງດອງກັນເດີ FC ເດີເນາະ. FC ຫຼາຍໆທ່ານ ບາງທ່ານເພິ່ນກະບໍ່ຄິດຊິໄປຫຍຸ້ງເຮັດຫຍັງເນາະ ເລື່ອງຂອງທາງຊາວບ້ານເນາະ. ກະທີແລກກະວ່າ ຄືເວົ້າແດ່ແຫຼະເນາະ ບໍ່ແມ່ນບໍ່ຈິດເປັນຄົນມາຫຍຸ້ງກ່ອນ ເນື່ອງຈາກວ່າທາງນ້ອງໆເພິ່ນຂໍຄວາມຊ່ວຍເຫຼືອ ຂໍຄຳປຶກສາ ທາງບໍ່ຈິດເອງກໍເລີຍຕ້ອງໄດ້ໂທບອກທາງເອື້ອຍໆເນາະ ຫາອ້າຍໆ ນັ້ນແຫຼະພີ່ນ້ອງເອີຍ ປຶກສາໄປນຳກັນ. ອັນນີ້ແຫຼະ ອັນນີ້ກະຖືວ່າບໍ່ຈິດເອງເນາະ ກະຊິພະຍາຍາມເຮັດໃຫ້ມັນດີທີ່ສຸດພີ່ນ້ອງເນາະ ໃຫ້ສົມກັບທາງອັນນ່ານ້ອງໜຸ່ມເພິ່ນເນາະ ຂໍຄຳປຶກສາພີ່ນ້ອງ ບໍ່ໄດ້ຊັກຊວນ ບໍ່ໄດ້ຍຸເນາະ ອັນນ່ານ້ອງໆເພິ່ນຜິດຖຽງກັນເນາະ ມີແຕ່ວ່າເວົ້າກັນດ້ວຍເຫດຜົນເດີພີ່ນ້ອງເດີເນາະ. ຈຸດປະສົງຂອງບໍ່ຈິດເນາະ ກໍຄືຖ້າຫາກວ່າທັງນ້ອງທັງໜຸ່ມເພິ່ນເນາະ ຮັກກັນແພງກັນເນາະ ໃຫ້ອະໄພກັນ ທາງບໍ່ຈິດເອງກໍດີໃຈນຳພີ່ນ້ອງເອີຍ ກໍບໍ່ໄດ້ປັ້ນສ້າງເລື່ອງແຕ່ງເນາະ ມີແຕ່ຊິເອົາຄຳເວົ້າຄຳວ່າຂອງທາງຝ່າຍນີ້ ຝ່າຍນັ້ນເນາະ ມາບອກມາກ່າວ ອັນໃດທີ່ວ່າພໍເຮັດໄດ້ກໍເຮັດ ອັນໃດທີ່ວ່າພໍປັບແຕ່ງໃສ່ກັນໄດ້ກໍປັບເນາະ FC ເອີຍ. ໄປຊັ້ນ ກ່ອນອື່ນຖ້າຫາກວ່າຄຳເວົ້າຄຳຈາຂອງບໍ່ຈິດເອງເນາະ ເວົ້າຫຍັງບໍ່ຖືກຕ້ອງ ຜິດພາດປະການໃດ ກໍກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ມື້ນີ້ວັນນີ້ເນາະ ທາງບໍ່ຈິດເອງຊິໄປບອກທາງນ້ອງແຕເພິ່ນ ເພາະວ່າທາງນ້ອງໄລເພິ່ນໄດ້ໂທຫາບໍ່ຈິດເມື່ອເຊົ້ານີ້ FC ຫຼາຍໆທ່ານກໍພໍຊິເຂົ້າໃຈເນາະ ເພາະວ່າຄືທາງນ້ອງໄລເພິ່ນໂທມາເນາະ ໃຫ້ທາງນ້ອງແຕພີ້ແຫຼະເນາະ ເອົາທາງຜູ້ຫຼັກຜູ້ໃຫຍ່ຂຶ້ນໄປເວົ້າໄປວ່າ ໃຫ້ມັນສຳເລັດ ໃຫ້ມັນຖີ່ຖ້ວນ. ແຕ່ວ່າໃນຄວາມເປັນຈິງແລ້ວ ຜູ້ຫຼັກຜູ້ໃຫຍ່ທາງນີ້ເພິ່ນກະຄືເວົ້າແດ່ແຫຼະ ກະບໍ່ຍອມຂຶ້ນແຫຼະ ເພາະວ່າເນື່ອງໃນທາງນ້ອງເພິ່ນກະບໍ່ໄດ້ມາໄຫວ້ມາຂໍ ແຕ່ວ່າກະຊິພະຍາຍາມເນາະ ຫາວິທີເນາະພີ່ນ້ອງເນາະ ໃຫ້ກັບທາງນ້ອງເພິ່ນເນາະ ຂຶ້ນໄປເວົ້າໄປວ່າ ເນື່ອງຈາກນັ້ນກໍຊິໄປສອນສູ່ທາງນ້ອງເພິ່ນຟັງ. ໄປພີ່ນ້ອງເອີຍ ໂດຍ ໄປຊັ້ນເດີ ພໍ່ແມ່ພີ່ນ້ອງເດີ ຊິອັນນ່າໄປຫາທາງອັນນ່ານ້ອງເພິ່ນກ່ອນພີ່ນ້ອງເອີຍ. ຝົນຕົກເນາະ ທາງບ້ານເຮົາ ຜູ້ໃດມີກ້າກໍຖືວ່າໄດ້ລຳແຫຼະພີ່ນ້ອງນາ. ບໍ່ຈິດເອງກໍຫາກະຖ້ວມດັງນຸກເຂົາ ບໍ່ຈິດເອງກໍໄດ້ເນາະ ນາກໍໄດ້ ບໍ່ໄດ້ອັນນ່າ ຍັງບໍ່ທັນຍາວ ຄັນຍາວນີ້ກໍຊິແລ່ນໃຕ້ແລ່ນເໜືອຄືກັນແລ້ວພີ່ນ້ອງເອີຍເນາະ. ເດີ ມາກັບບ່າວຄຳພຸ້ນ ຢູ່ພັງນັ້ນຕິລະ. ເອີ ເນາະ. ເອົາ ສະບາຍດີ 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 ຢູ່ດີມີແຮງ FC ທັງບ່າວຄຳ ບ່າວຈິດ ເບິດຜູ້ທຸກຄົນທີ່ຕິດຕາມຮັບຊົມ ພໍ້ກັບທາງເອື້ອຍລາວເນາະ ສະບາຍດີ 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 ບໍ່ໄດ້ພໍ້ກັນແຕ່ເຫິງເນາະ ໄປຈັ່ງໃດມາຈັ່ງໃດ ບັດນີ້ມາພົບພໍ້ກັນບັດ ເດ້ ຈັ່ງວ່າກະເປົາຕົ້ນຂຶ້ນເນາະ ບໍ່ໄດ້ມາກັນແຕ່ເຫິງແຫຼະ. ຄືເກົ່າຄືເດີມຫັ້ນລະ ບໍ່ຕົ້ນມາຫຍັງ ມີແຕ່ມັນຊິລີບໄປແຕ່ລະມື້ພຸ້ນພີ່ນ້ອງເອີຍ. ວ່າຫຍອກ ວ່າຫຍອກເອື້ອຍເອີຍເນາະ. ຍັງດີຢູ່ ຫາມັນຕົ້ນໄປມື້ໜ້າ ຍັງດີເນາະ ຍົກມືເອົາເນາະນີ້ເນາະ. ໂອ້ ເອົາຊັ້ນເນາະ ເອີຍ ເຂົ້າໄປຫານ້ອງເພິ່ນແຫຼະ. ໂອ້ ລົມກັບນ້ອງເພິ່ນແລ້ວ ໄດ້ແຕ່ຟັງແຫຼະເຮົາກະເນາະ ມາດິນນຳເພິ່ນກະໄຖ່ຖາມໄປຈັ່ງຊັ້ນແຫຼະ. ຈິງບໍ່ຈິງຂຶ້ນຢູ່ກັບໃຈນ້ອງ ລາຍລະອຽດຄືກັບນ້ອງຫັ້ນລະ. ແມ່ນໆໆ ໄປຊັ້ນ ດຽວຊິໄປຫານ້ອງເພິ່ນ ແລ້ວກໍຊິຂຶ້ນໄປຫາທາງນ້ອງໄລ ໄລ ດຽວມາເວົ້າມາວ່າກັບທາງນ້ອງແຕເພິ່ນກ່ອນເນາະ. ດຽວຊິໄດ້ຂຶ້ນໄປຫາກັບນ້ອງໄລເພິ່ນ ໂດຍ ໂດຍ ຫາຫຍັງເດ້ນະ? ໂອ້ ຄືດຽວວ່າຫາເກັບເຫັດນະເນາະ. ກົ້ມເງີຍ ກົ້ມເງີຍຢູ່ຫັ້ນຕິ. ຢ່າຟ້າວຫາ ຢ່າຟ້າວຫາ ຕຽມເຄື່ອງຕຽມຂອງ. ເອົາ ສະບາຍດີ ສະບາຍດີ. ຕຽມຂອງ ຕຽມຂອງ ຂຶ້ນໄປເທິງພຸ້ນເດ້ ບາດນີ້ໄປຢູ່ບໍ່? ອັນ ວ່າຊິບໍ່ໄດ້ໃຫ້ເພິ່ນ ວ່າຊິໃຫ້ພໍ່ເພິ່ນໄປເດ້ ໃຫ້ເພິ່ນໄປກັບນ້ອງແຕ. ນີ້ບໍ່? ບໍ່ ພໍ່ນ້ອງແຕ. ໂອ້ ພໍ່ນ້ອງແຕ ພໍ່ນ້ອງແຕເພິ່ນ ຕ້ອງໄດ້ຂຶ້ນໄປແມ່ນບໍ່? ແມ່ນໆ ຕ້ອງໃຫ້ຂຶ້ນໄປ ຂຶ້ນໄປເວົ້າກັນ ໄປ ເພິ່ນຢາກໃຫ້ໄປເວົ້າຢູ່ພຸ້ນກໍໄປ. ແຕ່ວ່າໃນເລື່ອງຜູ້ຫຼັກຜູ້ໃຫຍ່ທາງນີ້ກໍຂໍໃຫ້ມັນແລ້ວທົ່ວຕາມຂັ້ນຕອນກ່ອນ. ແມ່ນ. ນີ້ແຫຼະເນາະ. ຄັນວ່າໃຫ້ເພິ່ນຂຶ້ນກໍຊິແມ່ນເພິ່ນຂຶ້ນກັບພໍ່ເພິ່ນສອງຄົນ. ປ້າກັບລຸງນະຊິບໍ່ໄດ້ຂຶ້ນ. ພຸ້ນແຫຼະ ຈົນກວ່າເຂົາເຈົ້າຊິມີພິທີໄຫວ້ຂໍ ຜູ້ໃດຊິໄປຮ່ວມງານນຳ. ແມ່ນ ຮ່ວມງານນຳ ຄັນວ່າມີເພິ່ນມາຂໍ ມາສູ່ຂໍ ແລ້ວກໍໄປຮ່ວມນຳ. ໂອ້ ອັນນີ້ຄືທາງປ້າເພິ່ນວ່າເດີພີ່ນ້ອງເດີ. ແຕ່ວ່າໃນເລື່ອງການຂຶ້ນໄປນີ້ ທາງເຮົາຍັງບໍ່ທັນໄດ້ວ່າແມ່ນບໍ່ ວ່າມື້ໃດ? ຍັງບໍ່ໄດ້ວ່າ ໃຫ້ແບບວ່າ ຢາກໃຫ້ໃຈເຢັນເບິດທັງສອງກ້ຳສອງຝ່າຍກ່ອນ. ຄືວ່າສາວບຸນໂທຫາກີ້ນີ້ກໍຄືວ່າຍັງຮ້ອນເບິດສອງນະ. ຍັງແຂງຢູ່ແມ່ນບໍ່? ຍັງແຂງ ຜູ້ນັ້ນກໍຍັງເດືອດຢູ່ຊັ້ນຕິ. ຍັງເດືອດຢູ່. ຄັນວ່າໃຈເຢັນແລ້ວພ້ອມມື້ໃດແລ້ວກໍ ໄວ້ປີໜ້າຄຸຍກັນ. ແມ່ນ ນ້ອງແຕເພິ່ນກໍພ້ອມຊິຂຶ້ນໄປຄືກັນ ຄັນວ່າ ພ້ອມເນາະ. ໃຈເຢັນເບິດສອງລະ ຄັນວ່າເທົ່າໃດວ່າພ້ອມແລ້ວເນາະ ກໍຄຸຍກັນໃຫ້ມັນຈົບມັນສິ້ນ ແລ້ວກໍໄປ. ຕ່າງຄົນຕ່າງໃຈເຢັນນະ ວ່າໃດກໍໄດ້ເນາະ. ອັນນີ້ກໍເຢັນ ແລ້ວກໍຄືໄປຄຸຍກັນໃຫ້ມັນແລ້ວມັນທົ່ວເນາະ ປະໄວ້ດົນແລ້ວມັນກໍແຮ່ງຊິຍືດເຍື້ອ. ລູກຫຼານເປັນມື້ນີ້ກໍອຸກໃຈແມ່ນບໍ່? ອຸກຄືກັນລະ. ອຸກໃຈນຳເນາະ. ອຸກໃຈນຳເລີຍພີ່ນ້ອງເອີຍ. ໄປຊະເດີປ້າເດີ. ໂດຍ. ດຽວໄປຫານ້ອງແຕເພິ່ນກ່ອນ. ໂດຍ ເນາະ. ໄປຊະພີ່ນ້ອງເອີຍ ໄດ້ຈັ່ງວ່າກັນ. ໂດຍ. ເອີຍ ເນາະ ຄືດຽວວ່າຊິກຽມເຄື່ອງໄປນຳກັນລະຊະດອກ. ເນາະ ໄປຊັ້ນພີ່ນ້ອງເອີຍ. ນ້ອງແຕ ເຢັນແລ້ວບໍ່? ເຢັນຈົນໜາວແລ້ວບໍ່? ເຢັນໄດ້ ເຝົ້າເຢັນໄດ້ເດີ. ສະບາຍດີ ສະບາຍດີ. ເຢັນໄວໆເນາະ. ເຢັນແລ້ວ ເຢັນແລ້ວເນາະ. ແນວນັ້ນໃດ ແຈ້ງຢູ່ບໍ່ຄັບ? ໂອ້ຍ ມີໃຜໄດ້ມາຫາມັນ? ສາວບຸນນີ້ແຫຼະ ສາວບຸນມາກ່ອນ. ເອີ ບຸນເນາະ. ນອນຫຼັບຢູ່ບໍ່ເມື່ອຄືນນີ້? ກໍນອນຢູ່. ເຫັນວ່າຄິດຫຼາຍເນາະ. ຄິດເມື່ອຄືນວ່າຊັ້ນຕິ. ແນ່ນອນຢູ່ແລ້ວຕິ. ຄິດເລື່ອງນັ້ນແຫຼະ ມັນແບບຄິດໄປເບິດນະ ແບບຕົວທີ່ວ່າເພິ່ນບໍ່ເຄີຍແບບ ເລື່ອງເກົ່າເລື່ອງຫຼັງເພິ່ນກໍກັບຄືນມາເວົ້ານະ. ຄິດຕົງນັ້ນເດ້. ເລື່ອງກໍ ໂອ້ ເວົ້າໃນເລື່ອງຄວາມຄິດນີ້ ເອົາເລື່ອງເກົ່າມາວ່ານີ້ ໂອ້ຍ ນັບບໍ່ເບິດ ບໍ່ຖ້ວນເນາະ ຫຼາຍ. ມັນແຮ່ງຫຼາຍເລີຍ. ຜິດກັນ ສາມມື້ດີສີ່ມື້ຮ້າຍ ລູກຜົວເນາະ ລູກເມຍ ຜິດກັນເນາະ ຜິດກັນ. ລູກແບບ ເອົາເລື່ອງແບບປັດຈຸບັນມາເວົ້າ. ປັດຈຸບັນເນາະ. ໂດຍ ອັນນີ້ເພິ່ນກໍຄຸຍຄວາມມາເວົ້າເບິດຫັ້ນນະ. ຜິດເບິດປີເນາະ. ເດີ ພີ່ນ້ອງເດີເນາະ. ເອົາ ມີແຕ່ວ່າຄຸຍກັນເຂົ້າໃຈກັນຫັ້ນແຫຼະເນາະ. ພໍດີມື້ເຊົ້ານີ້ທາງອັນນ່າ ນ້ອງໄລເພິ່ນໂທມາຫາ ເຈົ້າເບິ່ງຄລິບແລ້ວ ບໍ່ເຫັນຢູ່ບໍ່? ບໍ່ໄດ້ເບິ່ງຊ້ຳ. ຍັງບໍ່ໄດ້ກິນເຂົ້າຊ້ຳ. ຫັ້ນນະເນາະ. ບໍ່ຢາກ ຫຼືວ່າບໍ່ມີແນວກິນ? ບໍ່ຢາກ. ບໍ່ຢາກ. ເບິ່ງໄດ້ນ້ອງເອີຍເນາະ ດຽວຊິພາກັນ ຂາດສານອາຫານ ກະເພາະຂຶ້ນທັງຜົວທັງເມຍເດ້ເນາະ ທາງນັ້ນກໍບໍ່ກິນ ທາງນີ້ກໍບໍ່ກິນ ທາງນັ້ນກໍກິນເຂົ້າ ກິນບໍ່ລົງເລີຍ ທາງນັ້ນກໍໄດ້ ນອນບໍ່ຫຼັບຄືກັນ ທາງນັ້ນກໍໄດ້ ຄຶດຫຼາຍຄືກັນວ່າຊັ້ນ. ກໍຄືນ້ອງໂທໄປ ເພິ່ນມີກະວາງສາຍນະ ນ້ອງໂທຖາມລາຍລະອຽດ ເພິ່ນມີກະວາງສາຍ. ມື້ຄືນນີ້ໄດ້ໂທຢູ່ບໍ່? ມື້ຄືນນີ້ກະໂທທາງເບີເພິ່ນບໍ່ຮັບ. ຈັກຊິເວົ້າແນວໃດຕໍ່ວ່າຊັ້ນເດ້ເນາະ. ເບິດເທົ່ານັ້ນແຫຼະເນາະ. ຄັນແມ່ນວ່າຄົນເຮົາແບບມັນຢາກເວົ້າ ມັນຕົກລົງກັນ ເພິ່ນຕ້ອງຮັບສາຍ ແລ້ວຕ້ອງເວົ້າກັນ ມັນເຂົ້າໃຈ. ອັນນີ້ເພິ່ນບໍ່ຮັບເລີຍ ກັບເພິ່ນບໍ່ເຄີຍໂທມາຫາອີກ ຂ່າວຄູ່ມື້ນີ້. ເພິ່ນບໍ່ມີສາຍໂທເນາະ. ມີແຕ່ທາງນ້ອງໂທ ພະຍາຍາມໂທ ແຕ່ເພິ່ນມີແຕ່ຕັດສາຍ ບໍ່ຮັບ ວາງ ວາງຢ່າງນີ້ນະ. ຢ່າຟ້າວຮ້ອນເດີ ນ້ອງໄດເດີເນາະ ໃຈເຢັນໆ ຄືມື້ນີ້ແຫຼະ ຄືອ້າຍວ່າຫັ້ນແຫຼະ ເພາະວ່າຄືຈຸດປະສົງຫຼັກໆຂອງເພິ່ນກໍຄິດວ່າຢາກໃຫ້ທາງນ້ອງແຕເນາະ ກັບທາງຜູ້ຫຼັກຜູ້ໃຫຍ່ຂຶ້ນໄປພຸ້ນ ແຕ່ວ່າ ກໍເມືອໄດ້ເນາະ ແຕ່ນ້ອງຢາກຂໍແນວນີ້ ໃຫ້ເວົ້າກັນສອງຕໍ່ສອງກ່ອນ ຢ່າຟ້າວໃຫ້ທັງພໍ່ກັບທັງແມ່ເພິ່ນນະຂຶ້ນມາ. ນ້ອງແບບນ້ອງຢາກເວົ້າສອງຕໍ່ສອງກ່ອນ ບໍ່ຢາກໃຫ້ພໍ່ກັບແມ່ເພິ່ນນະຂຶ້ນເຮືອນຫັ້ນນະ ຂຶ້ນໄປເວົ້າຫັ້ນນະ. ຄືແບບນັ້ນນະ ຄືນ້ອງຄືຄິດແນວນັ້ນ? ຫຼືແບບຢ້ານເພິ່ນ ຫຼືແບບຢ້ານເພິ່ນເວົ້າສໍ້ວ່າແນວນີ້ຫັ້ນນະ. ເອົາ ຕັດບົດ ຢາກລົມກັນ ແມ່ນ ຢາກໃຫ້ລົມກັນສອງຕໍ່ສອງກ່ອນ ເພາະວ່າເຮົາຢູ່ນຳກັນສອງຕໍ່ສອງເນາະ ພໍ່ກັບແມ່ເພິ່ນບໍ່ເຄີຍຂຶ້ນແນວນີ້ຫັ້ນນະ. ແລ້ວນ້ອງກໍເລີຍເວົ້າວ່າຢາກລົມກັນສອງຕໍ່ສອງ ເພິ່ນຊິວ່າແນວໃດຫັ້ນນະ. ເພິ່ນແບບໄດ້ບໍ່ແນວນີ້ຫັ້ນນະ. ກໍຄືທາງນ້ອງໄລເພິ່ນບອກວ່າໃຫ້ຂຶ້ນໄປເນາະ ທາງນ້ອງເອງກໍຍອມຮັບວ່າຂຶ້ນໄປ. ແມ່ນ ຊິໄປ ຄະແນນວ່າບໍ່ໃຫ້ພໍ່ແມ່ເພິ່ນຂຶ້ນເຮືອນ. ທາງນີ້ເດ້ ຊິເອົາພໍ່ໄປບໍ່ ໃນຄວາມຄິດ? ມີແຕ່ພໍ່ຫັ້ນແຫຼະ ເອົາຂຶ້ນໄປ. ແມ່ນ ຂຶ້ນໄປເພິ່ນກໍຊິບໍ່ວ່າຫຍັງດອກ ພໍ່ນະ ເພິ່ນບໍ່ເປັນຄົນມັກເວົ້າ. ຂຶ້ນໄປກໍນັ່ງຟັງຊື່ໆແຫຼະເນາະ. ແມ່ນ ແຕ່ວ່າຄືທາງນ້ອງຄິດ ຄັນແມ່ນວ່າທາງນັ້ນກໍຊິບໍ່ເອົາແມ່ຂຶ້ນໄປ ທາງນີ້ກໍຊິບໍ່ເອົາພໍ່ໄປ. ໃຫ້ເວົ້າກັນສອງຕໍ່ສອງກ່ອນ ແລ້ວກໍຄັນແມ່ນວ່າມັນບໍ່ຕົກລົງກັນຫຍັງ ແລ້ວກໍຈັ່ງແບບເອົາທັງພໍ່ນີ້ໄປ ແລ້ວເພິ່ນກໍຈັ່ງເອົາທັງແມ່ເພິ່ນຂຶ້ນໄປແນວນີ້ນະ. ເອົາຜົວກັບເມຍ ອັນນ່າ ເອົາຜົວກັບເມຍກັນສອງຕໍ່ສອງ ສອງຕໍ່ສອງກ່ອນ ມັນກໍຕ້ອງແນວນັ້ນແຫຼະຊັ້ນເດີພີ່ນ້ອງ. ອັນນີ້ເວົ້າຂໍອະນຸຍາດນຳ ຕັ້ງແຕ່ເກີດເລື່ອງມານີ້ ເຄີຍເວົ້າກັນຄັກ ປຶກສາກັນຄັກແນ່ເລີຍນ້ອງ ຫຼືວ່າເປັນຈັ່ງໃດນີ້ ເວົ້າກັນຄັກແນ່ເລີຍບໍ່? ນີ້ກະຄືນ້ອງເວົ້າແຫຼະ ຕັ້ງແຕ່ມື້ໄປຫາເພິ່ນ ຫຼືແບບເພິ່ນມີແຕ່ໄລ່ໜີ ໜີ ໜີ ແລ້ວກະນ້ອງພະຍາຍາມໂທ ໂທກະເພິ່ນຮັບຢູ່ ບໍ່ຮອດ 1 ນາທີແລ້ວກະວາງ. ຍັງຮ້ອນ ຍັງຮ້ອນນະ ວ່າຊັ້ນນະ ຍັງຮ້ອນນະ. ກັບທີ່ນ້ອງນະເນາະ ຫຼືແບບຄືນ້ອງໂທຫາເພິ່ນມື້ເຊົ້ານີ້ປະມານ 5 ນາທີນີ້ແຫຼະ ແລ້ວຖາມວ່າ ຄັນແມ່ນວ່າເລື່ອງເຈົ້ານະເປັນແນວໃດ ອ້າຍໄລ ຖາມເພິ່ນ. ໂອ້ຍ ເລື່ອງອ້າຍນະຈົບໄປໄດ້ ອ້ວນເອີຍ ເພິ່ນວ່າແນວນີ້ ເພິ່ນວ່າແນວນີ້. ເອົ້າ ຈົບແນວໃດ ຄັນແມ່ນວ່າເຈົ້າໂທບອກໃຫ້ຊຸມອ້າຍຊຸມເອື້ອຍເມືອແຫຼະ ມັນບໍ່ຈົບງ່າຍໃດ ຄັນແມ່ນວ່ານອກຈາກເຮົາສອງຄົນມາເວົ້າກັນ. ວ່າແນວນີ້ ແຕ່ເພິ່ນເວົ້າວ່າ ກໍຄືສາວບຸນເວົ້າຫັ້ນແຫຼະ ເພິ່ນວ່າແນວນີ້ ກໍບໍ່ຮູ້ເນາະວ່າສາວບຸນເວົ້າແນວໃດຫັ້ນນະເນາະ. ເວົ້າໃນທາງທີ່ວ່າບໍ່ຢາກໃຫ້ປະກັນຫັ້ນແຫຼະ ບຸນເພິ່ນກໍໄດ້ເນາະ. ກໍຄືແບບວ່າ ຄືສາວບຸນເວົ້າຫັ້ນແຫຼະ ເພິ່ນວ່າແນວນີ້. ອັນນີ້ກໍເພາະວ່າບາງຄລິບກໍບໍ່ໄດ້ເບິ່ງເນາະ ບາງຄລິບກໍເບິ່ງເນາະ. ມື້ເຊົ້ານີ້ນະ ອ້າຍວ່າ ວ່າຖ້າຫາກວ່າທາງນີ້ຍອມຂຶ້ນໄປ ເຮັດຈັ່ງໃດແລ້ວຊັ້ນ ອ້າຍໄລ ວ່າຊັ້ນ. ສົມມຸດວ່າຄືນ້ອງແຕເວົ້າວ່າ ຍອມຜິດຍອມແມ່ນ ຂໍໂອກາດໃຫ້ອະໄພ ອ້າຍໄລຊິໃຫ້ໂອກາດບໍ່? ອ້າຍໄລເພິ່ນວ່າຊິເວົ້າວ່າໃຫ້ໂອກາດຢູ່ ແລະ ຄືອ້າຍກໍໄດ້ ອັນນ່າ ເວົ້າໄປກັບບາດນີ້ ຖ້າຫາກວ່ານ້ອງໄລ ຖ້າຫາກວ່ານ້ອງແຕຍອມເນາະ ໄປຢູ່ນຳປົກກະຕິຄືເກົ່າເນາະ ທາງນ້ອງໄລຍອມຮັບບໍ່ວ່າ ຕົກລົງບໍ່ວ່າຊິໃຫ້ທາງ ອັນນ່າ ຜູ້ຫຼັກຜູ້ໃຫຍ່ເນາະ ທາງນັ້ນມາຂໍ ທາງນ້ອງເພິ່ນກໍໂອເຄຫັ້ນນະ. ມີແຕ່ວ່າຝ່າຍເຮົານີ້ ເອົ້າ ໃນເມື່ອໄດ້ຍິນນ້ອງເພິ່ນເວົ້າແນວນີ້ກະ ເຮົາກໍຂຶ້ນໄປເນາະ ຂຶ້ນໄປເວົ້າໃຫ້ມັນໂອເຄກັນກ່ອນ. ຢ້ານເພິ່ນເວົ້າແຕ່ປາກບໍ່ຈັກ ແຕ່ໃຈບໍ່ໂອເຄແນວນີ້ບໍ່ຈັກ. ຈັ່ງວ່າເນາະ ອັນນີ້ກໍເຮົາໄດ້ຟັງຈາກປາກນ້ອງໄລເວົ້າເດ້ ສ່ວນນ້ອງເພິ່ນຊິເຮັດແທ້ຫຼືບໍ່ນີ້ກໍເຮົາກໍລໍເບິ່ງ ເຮົາຕ້ອງລໍເບິ່ງເນາະ. ໃນເມື່ອເຮົາໄດ້ເວົ້າແລ້ວ ເຮົາຕ້ອງໄດ້ເຮັດເນາະ ບໍ່ໃຫ້ເວົ້າວ່າອອກຈາກປາກເດ້ເນາະ. ໃນເມື່ອຄຳເວົ້າຄຳຈາເຮົາໄດ້ເວົ້າອອກໄປແລ້ວ ເຮົາຕ້ອງເຮັດໃຫ້ໄດ້ເນາະ ຕົວນີ້ຫັ້ນນະ. ກໍເລີຍວ່າ ເອົ້າ ມັນເປັນແນວນັ້ນກໍ ເອົ້າ ວ່າຊັ້ນ ເຮັດຈັ່ງໃດຊະ ໃນເມື່ອນ້ອງແຕກໍຍັງຮັກຢູ່ບໍ່? ກໍຮັກ. ຄັນແມ່ນວ່າຄືນ້ອງເວົ້າແຫຼະ ຄັນແມ່ນວ່າເພິ່ນປ່ຽນແບບ ການເວົ້າການຈາ ຄິດກ່ອນຈັ່ງເວົ້າ ຫຼືແບບຢາກຮ້າຍຫຍັງກະຢ່າ ຢາກຮ້າຍມາແຕ່ໃສກະຢ່າ ຢາກຮ້າຍໄປ ຢາກຮ້າຍຄົນນອກກະຢ່າ ຄິດກ່ອນຈັ່ງເວົ້າ. ຄິດດີໆກ່ອນເຮົາຈັ່ງເວົ້າອອກມາແຕ່ລະຄຳຫັ້ນນະ. ເນາະ ພີ່ນ້ອງເອີຍເນາະ ມີແຕ່ວ່າເລື່ອງຂອງທັງນ້ອງໆສອງຄົນກະເອົາ ຂຶ້ນຢູ່ກັບນ້ອງສອງຄົນ. ແມ່ນ. ຕ່າງຄົນຕ່າງປັບເຂົ້າຫາກັນຊະ. ແມ່ນ ຄັນແມ່ນ ຄືບ່າວວ່າເວົ້າແຫຼະ ໃຫ້ທາງນີ້ຂຶ້ນໄປຫາເພິ່ນເນາະ. ຂຶ້ນໄປກະຮູບແບບຄືນ້ອງຂໍແຫຼະ ຂໍໃຫ້ຮູບແບບໃຫ້ເວົ້າກັນສອງຕໍ່ສອງກ່ອນ ຢ່າໃຫ້ຂ່າວພໍ່ແມ່ເພິ່ນຂຶ້ນໄປ ແນວນີ້ຫັ້ນນະ. ຢາກໃຫ້ອ້າຍ ຢາກໃຫ້ເອື້ອຍນະໄປ ຮູບແບບຫາກບໍ່ໃຫ້ພໍ່ແມ່ເພິ່ນຂຶ້ນໄປເວົ້າກ່ອນຫັ້ນນະ ໃຫ້ເວົ້າກັນສອງຕໍ່ສອງກ່ອນ. ຖ້າເປັນຈຸດປະສົງຂອງທາງນ້ອງໆເພິ່ນກະເຮັດໃຫ້ໄດ້ຢູ່ເນາະ FC ກະໃຫ້ທາງນ້ອງທັງສອງຄຸຍກັນໃຫ້ມັນໂອເຄກັນເນາະ. ອັນນີ້ເຮັດໃຫ້ໄດ້ຢູ່ ບໍ່ໄດ້ວ່າ ແມ່ນລະ ບໍ່ໂອເຄກັນ ເຮົາກະເວົ້າກັນໃໝ່ແນວນີ້ນະ. ໄດ້ເນາະ ກະນ້ອງເພິ່ນກະບອກເຫດຜົນນີ້ເດ້ພີ່ນ້ອງເອີຍ ເປັນຫຍັງວ່າຊັ້ນ ມີຄວາມຜິດຫຍັງ ຢ້ານຫຍັງ ເພິ່ນຊິວ່າແນວນີ້ແຫຼະ ກະຍ້ອນ ບໍ່ໄດ້ຢ້ານ ຍ້ອນແບບ ທາງນີ້ກັນນະ ຍ້ອນເຮົາເວົ້າລັດເນາະ ເຮົາເວົ້າລັດກັນແຫຼະ ດຽວມັນຊິ ມັນແຮ່ງຊິຍາວໄປອີກ. ຄັນແມ່ນວ່າຢາກໃຫ້ເວົ້າງ່າຍເນາະ ຄືບ່າວຖ່າຍຄລິບເນາະ ຄືວ່າຢາກໃຫ້ຄລິບຈົບສ່ຳນີ້ ກະຄືນ້ອງເວົ້າ ຫຼືແບບຄຸຍກັນຕໍ່ໜ້າເລີຍ. ຄັນແມ່ນວ່າ ຫຼືແບບເພິ່ນວ່າ ຄັນແມ່ນວ່າເປັນແບບນີ້ ເຈົ້າບໍ່ໄດ້ໄປເຮັດວຽກເຮັດງານໄດ໋ ນ້ອງວ່າແນວນີ້ມື້ເຊົ້າ. ເພິ່ນເວົ້າວ່າ ເອົາ ອ້າຍໄດ້ໄປຄືເກົ່າວ່າ ເພາະວ່າອ້າຍນະຈົບແລ້ວ ເພິ່ນວ່າແນວນີ້. ເອົ້າ ບໍ່ໄດ້ໄປ ໂທໄປ ສາວບຸນໂທໄປທີ່ເນາະ ເອົາ ເຮົານະຈົບແລ້ວ ເພິ່ນວ່າ ເອົ້າ ແລ້ວສາວບຸນວ່າ ເອົາ ຄືຈົບງ່າຍແທ້ ເພິ່ນວ່າແນວນີ້ຫັ້ນນະ. ບາດແລ້ວນ້ອງວ່າແນວນີ້ມື້ເຊົ້ານີ້ ເອົາ ຄັນແມ່ນວ່າເຈົ້າໄດ້ໂທໄປຫາເພິ່ນ ແລ້ວຄລິບມັນບໍ່ຈົບງ່າຍ ບໍ່ງ່າຍເດ້ ມັນຕ້ອງລົງໂຕກັນ ມັນແຮ່ງຊິຍາວ ຍາວຕໍ່ໄປ. ຄັນແມ່ນວ່ານອກຈາກເຮົາສອງຄົນໄປເວົ້າກັນ ແລ້ວເພິ່ນເວົ້າວ່າ ກະເວົ້າກັນໄດ້ ແລ້ວນ້ອງກະເລີຍເວົ້າວ່າ ກະຂໍແນວດຽວ ຄະແນນຢາກໃຫ້ພໍ່ກັບແມ່ເຈົ້ານະຂຶ້ນໄປ ແຕ່ເພິ່ນບໍ່ຕອບຄຳນີ້. ນີ້ FC ກະຄອມເມັນກັນເຂົ້າມາຢູ່ເນາະ ໃນເລື່ອງຂອງທາງປູ່ກັບຍ່າ. ແມ່ນ ກະເຂົ້າໃຈທາງ FC ວ່າຄືກັນເນາະ ມີແຕ່ວ່ານີ້ຄືເປັນຈຸດປະສົງຂອງທາງ ເວົ້າຂໍອະນຸຍາດນຳເນາະ ນຳນ້ອງສອງຄົນເນາະ ກະເຮັດໃຫ້ໄດ້ເນາະ ກະຊິພະຍາຍາມເນາະ ກະຈັ່ງໃດກະເຮັດໃຫ້ແຫຼະ ເພາະວ່າໃຫ້ສອງຄົນມັນ ໂອ້ຍ ໜ້າຄຸຍຫາກັນຫັ້ນນະພີ່ນ້ອງເອີຍ. ແຕ່ວ່າຄຳເວົ້າຄຳຈາຂອງທາງນ້ອງໄລຢູ່ປັດຈຸບັນນີ້ກະຍັງຢາກຊິ ຢາກຮ້າຍໆຢູ່ຫັ້ນແຫຼະຫາກ ເຮົາກະຂຶ້ນໄປ ລາງເທື່ອທີ່ອາດຊິບໍ່ໄດ້ເຫັນໜ້າລູກໜ້າເມຍດົນແຫຼະ ມັນ ໃຈອ່ອນບໍ່? ຫງຸດຫງິດເດ້ເນາະ ເຮັດຈັ່ງໃດຊະ? ກະຢາກໄປ ແຕ່ບໍ່ຢາກ ແບບບໍ່ຢາກໃຫ້ພໍ່ແມ່ເພິ່ນຂຶ້ນໄປເວົ້າ ແບບໃຫ້ເວົ້າກັນສອງຕໍ່ສອງກ່ອນ. ຄັນແມ່ນວ່າທາງໄປນະ ນ້ອງໄປ ນ້ອງໄປແທ້ ຄັນແມ່ນວ່າເຮົາໄປເວົ້າກັນສອງຕໍ່ສອງນີ້ ທາງນີ້ກະຊິບໍ່ເອົາທາງພໍ່ນະເມືອນຳ. ນ້ອງກະຊິເມືອທາງນຳອ້າຍ ອັນນີ້ນະ ໄດ້ ເມືອນຳອ້າຍນຳເອື້ອຍ ອັນນີ້ນະ ກະຊິບໍ່ເອົາເພິ່ນເມືອນຳ. ອໍ ໄດ້ຢູ່ ໄດ້ຢູ່ ຊັ້ນເປັນອັນນັ້ນເດີ FC ກະຄືຊິເຫັນດີນຳຢູ່ ເພາະວ່າຢາກໃຫ້ເດັກນ້ອຍສອງຄົນເວົ້າກັນເອງເນາະ ບໍ່ພ້າວເຖິງຜູ້ຫຼັກຜູ້ໃຫຍ່ຊະເນາະ ໃຫ້ທັງອັນນ່າຜົວເມຍຄຸຍກັນໃຫ້ມັນ ເຂົ້າໃຈ ເຂົ້າໃຈກັນກ່ອນເນາະ ໂຕນີ້ກະໄດ້. ອັນນີ້ເຮົາກຳລັງຊິປຶກສາກັນເດີພີ່ນ້ອງເດີ. ບັດນີ້ອ້າຍ ຫຼືວ່າທາງທີມງານເນາະ ຊິຂຶ້ນໄປບອກທາງນ້ອງໄລແລ້ວ ບັດນີ້ກະໄດ້. ຫຼັງຈາກບອກຮຽບຮ້ອຍແລ້ວ ດຽວຊິມາບອກກັບທາງນ້ອງທັງສອງ ຈິດໃຈເຢັນແລ້ວ ດຽວຊິໃຫ້ໄປຄຸຍກັນ ເພາະວ່າຍິ່ງປະດົນຍິ່ງການງານບໍ່ທຳ ແຮ່ງກະເຕັກແລ້ວບັດນີ້ນະ. ກັບທີ່ເພິ່ນໂທຫາອ້າຍໂທຫາເອື້ອຍ ແລ້ວກະອັນນີ້ກະບໍ່ຮູ້ເດ້. ບໍ່ຮູ້ບໍ່? ບໍ່ ເພິ່ນກະບໍ່ໄດ້ໂທມາບອກວ່າ ເອື້ອຍອ້າຍຊິເຂົ້າໄປເດີ ເຈົ້າຢ່າໄປໃສເດີນະ. ແຕ່ມື້ວານນີ້ກະບໍ່ໄດ້ຢູ່ ຕອນເຊົ້າກະໄປໃສ່ດອກແຂ້ວຢູ່ທີ່ນູນ. ໂອ້ ວ່າໄປຫາຜູ້ບ່າວບໍ່? ໄດ້ຫາເວົ້າແນວນີ້ເດ້ເນາະ ບໍ່ພໍ້ວ່າຊັ້ນເດ້. ໄປແລ້ວພີ່ນ້ອງເອີຍ ຄິດແນວນີ້ແຫຼະເນາະ. ຈັ່ງໃດກະຕາມແຕ່ ເຮົາໝັ້ນໃຈວ່າເຮົາບໍ່ມີນີ້ກະ ເຮົາກະພະຍາຍາມເຮັດແນວໃດກະເຮັດນ້ອງເອີຍ ໃຫ້ມັນອັນນ່າ ໃຫ້ມັນເຖິງຊະ. ແມ່ນ ເຮົາພິສູດວ່າເຮົາບໍ່ໄດ້ເຮັດ ກະສະແດງວ່າຕ້ອງເຮັດໃຫ້ເຂົາເຫັນ. ກະແບບຢາກຕົກລົງມັນເຂົ້າໃຈ ມັນຄືຊິຮູບແບບ ຄືເພິ່ນເວົ້າແບບນີ້ ຄືເພິ່ນເວົ້າຕັດວ່າ ອ້າຍນະຈົບແລ້ວ ອ້າຍບໍ່ມີຫຍັງແລ້ວ ແນວນີ້ນະ. ແຕ່ ທາງນີ້ກໍເລີຍອະທິບາຍເພິ່ນຟັງວ່າ ຄັນແມ່ນວ່າເຈົ້າໂທຫາອ້າຍ ໂທຫາເອື້ອຍ ແລ້ວມັນບໍ່ຈົບງ່າຍໄດ໋ວ່າ. ບັດທີນີ້ເດີພີ່ນ້ອງ FC ຟັງໄປເນາະ ຖ້າຫາກວ່າເຮົາເອົານ້ອງເຕເພິ່ນຂຶ້ນໄປແລ້ວເນາະ ແລະນ້ອງເຕເພິ່ນວ່າຢ້ານເວົ້າແຕ່ປາກເນາະ. ກໍມີແຕ່ວ່າເຮົາເອົາຂຶ້ນໄປກ່ອນເນາະ FC ລໍລຸ້ນເບິ່ງວ່າທັງສອງຄົນນີ້ເນາະ ຊິຕົກລົງເຫັນດີກັນແນວໃດແຫຼະ. ຊິເຂົ້າໃຈກັນ ບໍ່. ແມ່ນໆໆ ແລ້ວກະສ່ວນເນາະ ທັງນ້ອງທັງສອງ ຊິຕັດສິນໃຈອີ່ຫຍັງອີ່ຫຍັງບາດນີ້ກໍໄດ້ ເພາະວ່າຄືໃນທີມງານເຮົານີ້ ບໍ່ໄດ້ນຳສະເໜີໃຫ້ປະຢ່າຮ້າງກັນເນາະ. ແມ່ນ. ສ່ວນ ນີ້ກໍຮູບແບບໃຫ້ແບບເຂົ້າໃຈກັນ ໃຫ້ຢູ່ນຳກັນ ແມ່ນ ບໍ່ຢາກໃຫ້ປະໃຫ້ຮ້າງກັນ ເພາະວ່າເຮົາກໍຢູ່ນຳກັນຫຼາຍປີແລ້ວແນວນີ້ນະ. ຖ້າຫາກວ່າຝ່າຍໃດຝ່າຍໜຶ່ງເນາະ ບໍ່ໂອເຄກໍເອົາ ແລ້ວເວົ້າກັນ ສຸດແລ້ວແຕ່ ຄັກໆໄດ້ບັດນີ້ໄດ້ເດີ. ເພາະວ່ານອກຈາກນັ້ນ ທີມງານ ຫຼືວ່າຄົນນອກເຮົາເວົ້າຫຍັງບໍ່ໄດ້ບາດນີ້ກໍໄດ້ ສຸດແຕ່ເຮົາຊຸກຍູ້ເຂົ້າຫາກັນແລ້ວຫັ້ນນະ ພີ່ນ້ອງເອີຍ. ມີແຕ່ເຮັດໃຫ້ທາງນ້ອງໆເພິ່ນໄດ້ເວົ້າໄດ້ຈາກັນເນາະ. ອັນນີ້ FC ເພິ່ນກໍກຳລັງລໍເບິ່ງລໍຊົມຢູ່ ທາງບໍ່ຈິດເອງກໍລໍຟັງຢູ່ເນາະ. ກໍແມ່ນຢູ່ FC ຫຼາຍໆທ່ານເພິ່ນກໍວ່າ ໂອ້ຍ ຢ່າໄປຫຍຸ້ງເລື່ອງຂອງຊາວບ້ານເພິ່ນເດີ ບໍ່ຈິດເດີ ວ່າຊັ້ນ ໂອ້ ເນາະ ບໍ່ຫຍຸ້ງບັດຄືວ່າໄດ້ເນາະ ກະປຶກະປະຢູ່ວ່າຊັ້ນ ລາງເທື່ອລາງທີກໍໄດ້. ຄັນບໍ່ຈິດບໍ່ມາເວົ້າ ພັດວ່າຄົນອື່ນກໍມາຄືເກົ່າຫັ້ນນະນ້ອງເອີຍ. ກໍເລີຍມາຊ່ອຍກັນເວົ້າຊະພີ່ນ້ອງເອີຍ. ຫຼາຍຄົນຫຼາຍວ່າເນາະ. ຫຼາຍຄົນຫຼາຍວ່າ ບໍ່ໄດ້ວ່າຮ້າຍເດ້ ໂອ້ຍ ບໍ່ໄດ້ ບໍ່ດີ ບໍ່ເອົາໄປເດີ ບໍ່ໄດ້ແບບນີ້ເນາະ. ໂອ້ຍ ນ້ອງແຕບໍ່ດີ. ບໍ່ ໃຫ້ປັບປຸງເຂົ້າໃຈກັນ. ອັນໃດມັນຜິດ ອັນໃດມັນແມ່ນກໍຍອມເນາະ. ຂໍໂທດຂໍອະໄພຫຼາຍໆ ເຮັດໃຫ້ອ້າຍເຂົ້າໃຈຜິດ ນ້ອງກໍເວົ້າໄປແຫຼະ ເຮັດແນວໃດຊັ້ນເນາະ. ຄຳທີ່ນ້ອງຜິດເນາະ ຄືຢູ່ນຳກັນກະ ຄຳທີ່ນ້ອງຜິດ ນ້ອງມີຂໍໂທດເພິ່ນ ຄຳທີ່ວ່າຕົກວ່າປຸບເພິ່ນຜິດ ເພິ່ນບໍ່ເຄີຍຂໍໂທດນ້ອງຕະຫຼອດ. ອັນນີ້ຄືນ້ອງຕອນຢູ່ກັບນ້ອງໄລ. ອໍ ແມ່ນ ຄຳທີ່ວ່ານ້ອງຜິດບໍ່ ນ້ອງເຮັດຫຍັງຜິດບໍ່ ນ້ອງກໍຂໍໂທດເພິ່ນຕະຫຼອດ. ແມ່ນວ່າເພິ່ນເຮັດຜິດນີ້ ເພິ່ນບໍ່ເຄີຍມາຂໍໂທດນ້ອງຈັກເທື່ອ. ມີແຕ່ຍ່າງໜີ ຍ່າງໜີແນວນີ້ນະ ແບບບໍ່ປິ່ນໜ້າໃສ່ກັນ. ບໍ່ຍອມຂໍໂທດເນາະ. ໂອ້ຍ ຄົນເຮົາເປັນຜົວເມຍກັນ ແມ່ນວ່າເຮັດຜິດເຮົາຕ້ອງຂໍໂທດກັນ. ແມ່ນຫັ້ນແຫຼະເນາະ. ແນວໃດຄັນມັນຊິຢູ່ນຳກັນໄດ້ດົນໆ ກະຍອມຫັ້ນແຫຼະເວາະ ເຮັດໄດ້ຊັ້ນ. ເນາະ ອັນນີ້ກະສຸດແຕ່ວ່າຍອມ ນ້ອງກະວ່າ. ທີ່ຄຳທີ່ວ່າເຮົາຜິດ ເຮົາເຮັດຜິດນີ້ ເຮົາກະຍອມເນາະ. ຍອມ ຍອມ ຍອມມາຕະຫຼອດ ຍອມມາຕະຫຼອດເລີຍ. ແຕ່ເກົ່າກະ ແຕ່ແຕ່ຢູ່ນຳກັນກະ ຄືນ້ອງຜິດ ນ້ອງກະແບບຂໍໂທດເພິ່ນຕະຫຼອດເລີຍຫັ້ນນະ ແບບບໍ່ເຄີຍວ່າ ບໍ່ເຄີຍວ່າບໍ່ຂໍໂທດ ແບບວ່ານ້ອງຮູ້ສຶກວ່າຕົວເອງຜິດນີ້ເນາະ ນ້ອງກະຂໍໂທດ. ແນວນັ້ນເດ້ເນາະ ແນວມັນມີແຕ່ຟັງໄປຫັ້ນແຫຼະສະນ້ອງເອີຍເດີ. ດຽວຊິຂຶ້ນໄປເວົ້າເນາະ ຖາມໄຖ່ທາງນັ້ນແດ່ເນາະ ນ້ອງໄລນຳພ້ອມແດ່ ແລ້ວກະພຸ້ນແຫຼະ ນ້ອງຕຸກນ້ອງຕິກໄປຊັ້ນແຫຼະເນາະ ນ້ອງຕິກ ນ້ອງຕຸກເນາະ ນ້ອງຕິກ ນ້ອງຕຸກກະຄືເວົ້າແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ອາດຈະເປັນເດັກນ້ອຍທີ່ວ່າບາງຢ່າງກະຍັງ ຍັງບໍ່ທັນຮູ້ ຍັງບໍ່ທັນຮູ້ ທີ່ເນາະ ກໍຄອມເມັນກັນເຂົ້າມາຢູ່ວ່າ ອ້າວ ວ່າເຫັນແຕ່ຮູບ ສະເພາະຕີໄປຄວາມໝາຍແນວອື່ນເດີນ້ອງຕຸກ ວ່າຊັ້ນ. ແຕ່ວ່າທາງນັ້ນກໍຢືນຢັນຮູບພາບນ້ອງໄລກໍໄດ້ ເຊື່ອໃນຮູບນ້ອງໄລນັ້ນ. ກ່ອນຊິໄປກິນໝູກະທະນະ ກໍຊວນແລ້ວ ຕຸກກໍເພິ່ນບໍ່ໄປ. ແມ່ນບໍ່? ແມ່ນ ນ້ອງເລີຍຊວນວ່າໄປບໍ່ລະ ໄປກິນຊີ້ນດາດນຳກັນ. ບໍ່ໄປ ເຮົາເມື່ອຍ ເຮົາຊິຢູ່ເຮືອນ. ເຮົາຊິຢູ່ເຮືອນ ເຮົາລ້າງຖ້ວຍລ້າງບ່ວງແລ້ວ ແລ້ວເຮົາເມື່ອຍ ເພິ່ນວ່າແນວນີ້. ກໍເລີຍວ່າ ໂອເຄ ໄດ້ໄປເນາະ. ແມ່ນ ກໍເລີຍວ່າຕັດສິນໃຈໄປ ເພາະວ່າໂທຫາເພິ່ນບໍ່ໄດ້ເດ້ ອ້າຍໄລ. ແມ່ນ ໂທທາງເບີກໍບໍ່ໄດ້ ໂທທາງເຟສກໍບໍ່ໄດ້. ເນາະ ນັ້ນແຫຼະ ຈັ່ງວ່າຫຸ່ນຮູບຕົວນັ້ນຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ມັນມີບັນຫາຢູ່ ມີແຕ່ເຂົ້າໄປອະທິບາຍເນາະ ໃຫ້ຟັງຄັກໆ ອາດຊິບາງຢ່າງນ້ອງເພິ່ນຊິບໍ່ໄດ້ເບິ່ງຄລິບ ແຕ່ວ່າຖ້າຫາກວ່າໄປແລ້ວກໍອະທິບາຍເລື່ອງຮູບຕົວນີ້ແຫຼະ ຫຼັກໆ ນ້ອງເພິ່ນເຫັນຮູບອັນນີ້ແຫຼະເນາະ ນ້ອງກໍໄປບອກ ຖ້າຫາກວ່າບໍ່ແມ່ນ ແມ່ນ ແຕ່ກີ້ລາວວ່າ ຕັ້ງແຕ່ຮຽນກໍມີກັບໝູ່ຜູ້ຊາຍ ລາວວ່ານະ ຖ່າຍຮູບນຳກັນ ມີແຕ່ຄິດວ່າຜູ້ບ່າວບໍ່ ນັ້ນນະ. ຖ່າຍຮູບນຳກັນ. ແມ່ນ ອັນນີ້ກໍມີຄືກັນ ໝູ່ຜູ້ຊາຍຫັ້ນນະ ກໍວ່າແມ່ນວ່າບໍ່ມີ ກໍມີ ເນາະ. ນັ້ນແຫຼະ FC ເອີຍເນາະ ລໍ ເບິ່ງຊົມໄປນຳກັນ ແລ້ວກະຄອມເມັນກັນເຂົ້າມາພິຈາລະນາເບິ່ງເດີພີ່ນ້ອງເດີເນາະ. ເລື່ອງລາວມັນຊິຈົບໄປແບບໃດເນາະ ລົງເອີຍກັນດ້ວຍດີບໍ່ນີ້ກະເຮົາລໍເບິ່ງ ແຕ່ວ່າ ລຸ້ນໄປ. ແມ່ນ ເອື້ອຍເພິ່ນຍັງບໍ່ໄດ້ໃຫ້ຄຳຕອບເອື້ອຍບຸນນະ ວ່າຊິນັດກັນມື້ໃດເນາະ. ບໍ່ ເພິ່ນໃຫ້ນ້ອງໃຈເຢັນ ໃຈເຢັນກ່ອນເນາະ. ໃຈເຢັນກ່ອນ. ກະຟັງເບິ່ງມື້ອື່ນມື້ນີ້ແຫຼະ ເພາະວ່າອັນນີ້ກະຢາກໃຫ້ມັນຈົບຫັ້ນນະ ຫຼືແບບບໍ່ໃຫ້ ຫຼືແບບທາງອ້າຍມາ ອ້າຍກະເມື່ອຍເນາະ ມາແຕ່ໄກແນວນີ້ນະ ຫຼືແບບທາງນັ້ນ ຫຼືແບບທາງນັ້ນກະ ຫຼືແບບໂທກະບໍ່ໄດ້ບອກນ້ອງເລີຍນະ ຫຼືແບບປຸບປັບບາດດຽວເລີຍນະ. ທາງນີ້ກະບໍ່ໄດ້ຮູ້ວ່າທາງອ້າຍຊິເຂົ້າມາ ຕອນຕະອິດຈັ່ງຮູ້ກະໄດ້ເບິ່ງໃນເຟສບ່າວຄຳ. ເຫັນໃນເຟສຈັ່ງເຫັນ. ແມ່ນ ເອົ້າ ແມ່ນຫຍັງນີ້ຕິ ບອກເຮົາແລ້ວວ່ານີ້ຕິ. ແລ້ວກະເຫັນຕອນເພິ່ນເອົາຮູບໃຫ້ເບິ່ງຫັ້ນ ເອົ້າ ຄືວ່າແນວນີ້ ວ່າແນວນີ້ນະ ແລ້ວກະເຫັນປ້າໂທໄປວ່າ ແຕ່ເອີຍວ່າທາງເຂົາບ່າວຈິດບ່າວຄຳຊິເຂົ້າມາໄດ້ ທາງສາວບອກສາວບຸນຫັ້ນນະ. ວ່າຕອນນີ້ເຮົາຍັງເມືອບໍ່ໄດ້ ວ່າຝົນຕົກແຮງຢູ່ເຊໂນນີ້ ເຮົາວ່າ. ຕອນໄດ້ມາຕອນຄ່ຳ ກໍເລີຍໄດ້ມາຮອບຄ່ຳເນາະ. ແມ່ນ ກໍເລີຍວ່າໄດ້ ຄືແບບຊິໄປໃສ່ດອກແຂ້ວ ມັນກໍຊິຄ່ຳເລີຍຫັ້ນນະ ເພາະວ່າຄົນຫຼາຍໄປຖ້າຄິວເດ້. ອໍ ເອົາເນາະ ມີແຕ່ວ່າອົດເອົາຫັ້ນແຫຼະຊັ້ນເນາະ ຟັງໄປ ມັນຊິເປັນແນວໃດເດີນ້ອງເດີ. ແຕ່ວ່າຄືທາງນ້ອງແຕນີ້ ໃຫ້ຄຳຕອບແລ້ວວ່າມື້ອື່ນ. ແມ່ນ ມື້ອື່ນມື້ຮື ມື້ອື່ນມື້ຮື ເບິ່ງອ້າຍເພິ່ນຊະເນາະ. ເບິ່ງອ້າຍເບິ່ງເອື້ອຍເພິ່ນຊະ. ທັງເບິ່ງອ້າຍເບິ່ງເອື້ອຍເພິ່ນວ່າງບໍ່ ແລ້ວກໍທັງເບິ່ງທາງນັ້ນແດ່ວ່າເພິ່ນຊິເວົ້າອອກມາແບບໃດ. ແຕ່ວ່າສຳລັບຕົວເອງນີ້ໃຈເຢັນແລ້ວ. ໃຈເຢັນແລ້ວ ໃຈເຢັນແລ້ວຕອນນີ້. ຄືແບບໄປຫາກັນນະ ໄປຫາກັນເນາະ ແມ່ນວ່າປັບປຸງເຂົ້າໃຈກັນແລ້ວ ມັນຄືຊິໃຈເຢັນກວ່ານີ້. ຫາກແມ່ນເລື່ອງອັນນີ້ເນາະ ຫຼືແບບທາງນັ້ນກໍໃຈຮ້ອນ ທາງນີ້ກໍໃຈຮ້ອນ ແບບມັນບໍ່ເຂົ້າໃຈກັນເລີຍນະ ເວົ້າຫຍັງກັນແນວນີ້ຫັ້ນນະ. ຕ່າງຄົນຕ່າງຍັງຕື່ນຢູ່ນະ ຄົນລະຕື່ນນະ. ຕ່າງຄົນຕ່າງຍັງໃຈຮ້ອນ. ມີແຕ່ຟັງເບິ່ງຫັ້ນແຫຼະຊັ້ນເນາະ. ຖ້າແມ່ນວ່າ ໃຫ້ໄປແລ້ວຊິບໍ່ເວົ້າແຮງໃສ່ກັນບໍ່ ຟັງທາງນັ້ນເວົ້າກ່ອນ ທາງນີ້ຈັ່ງຊິເວົ້າຫັ້ນນະ ແລ້ວແບບເຮົາຕ້ອງຟັງໃຫ້ ເປັນເຫດເປັນຜົນເນາະ. ແຮງກໍດີແລ້ວນ້ອງໄລເນາະ ລາວຢາກໃຫ້ກູຕຸ້ມໆຢູ່ເນາະ. ໃຫ້ເພິ່ນເວົ້າກ່ອນ ແລ້ວກໍນ້ອງກໍອະທິບາຍໃຫ້ເພິ່ນຟັງແນວນີ້ຫັ້ນນະ ແຕ່ບໍ່ຮູ້ເນາະວ່າເພິ່ນຊິຟັງຫຼືເພິ່ນບໍ່ຟັງຫັ້ນນະ. ຫາກສ່ວນຫຼາຍເນາະ ທາງທີ່ນ້ອງຮູ້ນິໄສນີ້ ເພິ່ນບໍ່ຟັງໃຜທັງນັ້ນ ເພິ່ນຟັງແຕ່ໃຈຕົວເອງ. ຄິດວ່າປູ່ກັບຍ່າເປັນແນວໃດ? ເວົ້າແບບອັນນັ້ນກໍໄດ້ ລາວດີຢູ່ບໍ່? ກໍທັງທຳມະດາ ມັນກໍມີສ່ວນດີເນາະ ສ່ວນດີສ່ວນຮ້າຍ. ອໍ ມັນກໍມີເບິດທຸກຄົນເນາະ. ແມ່ນ ມີສ່ວນດີສ່ວນຮ້າຍກັບ ມັນກໍເປັນບາງຄ່ຳບາງຄາວຫັ້ນນະ. ອໍ ແຕ່ວ່າຮັກແພງຢູ່ຄືເກົ່າ. ກັບມື້ວານນີ້ບໍ ມື້ວານມື້ຊືນນີ້ບໍ ນ້ອງໂທໄປຕອນແລງນີ້ ເວົ້ານຳຍ່ານີ້ ແລ້ວເພິ່ນເວົ້າວ່າ ນ້ອງພັດຖາມ ຮັລໂຫຼແມ່ວ່າ ອ້າຍໄລລາວໄປໃສ ມັນໄປຫຼິ້ນແລ້ວ ວ່າແນວນີ້. ວ່າເທົ່ານີ້ເດີ ດຽວເຮົາໂທຫາລາວກ່ອນ ແລ້ວກໍໂທໄປຫາທາງອ້າຍໄລ ໂທມາຫຍັງວະ ຊິໄປຫຼິ້ນນີ້ ເວົ້າແນວນີ້ໄດ໋. ແລ້ວກໍໂທກັບຄືນ ໂທໄປຫາຍ່າ ແລ້ວເພິ່ນກໍເວົ້າວ່າ ເວົ້າຈັ່ງຊັ້ນເວົ້າຈັ່ງຊີ້ ເວົ້າວ່າມຶງນະບໍ່ດີ ຈັ່ງຊັ້ນຈັ່ງຊີ້ນະ ປູ່ນະເວົ້ານະ ກູຮູ້ແລ້ວມຶງເປັນແນວໃດ ມຶງເປັນແນວນັ້ນແນວນີ້ຫັ້ນນະ ເພິ່ນເວົ້ານັ້ນນະ. ແລ້ວນ້ອງກໍເລີຍຄິດວ່າ ຄິດວ່າມີກໍຄິດຄູ່ມື້ ຄິດເຊົ້າແລງວ່າ ເຮົາເປັນຄົນຜິດບໍ່ ເພິ່ນຈັ່ງເວົ້າໃສ່ເຮົາແນວນັ້ນຫັ້ນນະ. ມາຮ້ອນໃສ່ກັນນະ ຮ້ອນເນາະ. ແມ່ນ ແບບທາງນັ້ນກໍຍັງບໍ່ຮູ້ວ່າເປັນແນວໃດ ທາງນັ້ນກໍຍັງບໍ່ຮູ້ວ່າລູກຊາຍຕົວເອງເປັນແນວໃດ ທາງແບບເຮົາກໍບໍ່ຮູ້ນະວ່າເຮົາເປັນແນວໃດຫັ້ນນະເນາະ. ແບບເພິ່ນນີ້ກໍແບບເພິ່ນເວົ້າ ເພິ່ນແບບສ່ຳວ່າເພິ່ນດ່າເລີຍຫັ້ນນະ ແບບ ກູຮູ້ແລ້ວມຶງເປັນແນວນັ້ນເປັນແນວນີ້ນະ ເພິ່ນເວົ້າແນວນີ້ແຫຼະ. ມື້ໂທໄປກະ ເອົາຊະເດີເນາະ ມີແຕ່ວ່າຄືເວົ້າແນ່ຫັ້ນແຫຼະ ປູ່ກັບຍ່າເນາະ ກະຖ້າຫາກວ່າລູກເຕົ້າເນາະ ເຂົາເຈົ້າຖືກຕ້ອງປອງດອງກັນກະ ເອົາ ຍອມຮັບໄດ້ຊະ ເຮັດຈັ່ງໃດເນາະ ລູກເຕົ້າເຂົາເຈົ້າຮັກແພງກັນ ເປັນແນວໃດ ຄືຈາກທີ່ຟັງເບິ່ງມື້ວານນີ້ ລາວກໍເວົ້າຫຼາຍຢ່າງຫຼາຍແນວຢູ່ ປະເພດພວກທີ່ວ່າ ການເຮັດວຽກເຮັດງານ ໜຶ້ງເຂົ້າໜຶ້ງນ້ຳ. ແມ່ນ ໂຕຄຳນີ້ເນາະ ເຈົ້າຕ້ອງໄປຖາມລູກຊາຍເຈົ້າກ່ອນ ຕ້ອງໃຫ້ລູກຊາຍເຈົ້າອະທິບາຍໃຫ້ເຈົ້າຟັງ. ແບບໃດ? ເອົ້າ ນ້ອງອະທິບາຍຕອນນີ້ໂລດ. ນີ້ເດີ ເລື່ອງເຮັດແລງເຮັດງ່າຍເນາະ ທາງອ້າຍໄລບໍ່ໃຫ້ນ້ອງເຮັດ. ບໍ່ໃຫ້ເຮັດ. ແມ່ນ ບໍ່ໃຫ້ເຮັດ ຫານ້ອງກໍເຮັດຢູ່ເປັນບາງຄ່ຳບາງຄາວ ເຮັດໜຶ້ງເຂົ້າກໍເຮັດ ເຮັດກິນກໍເຮັດ ແຕ່ທາງທີ່ດີເພິ່ນບໍ່ໃຫ້ຈັບເລີຍ ເພິ່ນບໍ່ໃຫ້ນ້ອງເຮັດເລີຍ. ຍ້ອນຫຍັງເພິ່ນຄືບໍ່ໃຫ້ເຮັດນະ? ກໍຍ້ອນເພິ່ນແພງແນວນີ້ບໍ່ຈັກ ແນວນີ້ຫັ້ນນະ ຫຼືແບບຢ້ານເມື່ອຍຢ້ານຫຍັງນີ້ ບໍ່ເບົາພາລະບໍ່ ຫຼືວ່າແນວໃດກໍບໍ່ຮູ້ເນາະ. ແມ່ນ້ອງຄືເຫັນຄວາມດີຂອງນ້ອງໄລຢູ່ຫວາ? ສຸດດີນຳລາວ ກໍດີ ດີ ບໍ່ແມ່ນວ່າເພິ່ນບໍ່ດີ ເພິ່ນດີແຮງທີ່ສຸດເລີຍ ອ້າຍຫຼາຍນະ. ຄັນແມ່ນເພິ່ນບໍ່ດີ ເພິ່ນຄືຊິບໍ່ລ້ຽງນ້ອງຊ່ອຍ. ອໍ ດີ ທາງຍ້ອງເພິ່ນນະ ຍ້ອງເພິ່ນດີ ແຕ່ເພິ່ນແບບເພິ່ນຢາກໃຫ້ ເພິ່ນມາເກັບມາຄົ້ນຄວ້າເວົ້າອັນນີ້ຫັ້ນນະ. ແຕ່ບາງຢ່າງກໍລືມຄຳນຶງເຖິງວ່າດີໄປແບບນີ້ເດ ດຽວພໍ່ກັບແມ່ຊິຄິດໄປວ່າ ເມຍຊິຂີ້ຄ້ານບັດນີ້ເນາະ. ແມ່ນ ນ້ອງກໍເຄີຍເວົ້າກັບເພິ່ນ ບ່າວຈິດ ນ້ອງເວົ້າວ່າ ຄັນແມ່ນວ່າເຈົ້າບໍ່ໃຫ້ເຮົາເຮັດອັນນີ້ ເຈົ້ານະບໍ່ເວົ້າຫຍັງດອກ ແຕ່ທາງພໍ່ແມ່ເຈົ້າຂຶ້ນມາບໍ່ໄດ້ ເຈົ້າມາແຕ່ວຽກແຕ່ງານ ມີກໍໃຫ້ເຈົ້າເຮັດຢູ່ເຮັດກິນ ເຮັດກັບເຂົ້າກັບນ້ຳ ຫຼືແບບໜຶ້ງເຂົ້າໜຶ້ງນ້ຳແນວນີ້ນະ ເພິ່ນຄິດແນວນີ້ ຫຼືແບບທາງເຈົ້າຄິດນີ້ກໍຢ້ານເມຍເມື່ອຍ ບັດທາງພໍ່ກັບແມ່ເຈົ້າຄິດວ່າເມຍນະຂີ້ຄ້ານ ວ່າແນວນີ້ ວ່າກັບເພິ່ນກໍ ເນາະ. ເອົາຊັ້ນເດີ ມີແຕ່ວ່າດຽວທາງອ້າຍເອງຊິຂຶ້ນໄປບອກທາງນ້ອງໄລເພິ່ນກ່ອນ. ຕົກລົງກັນເຫັນດີກັນຄັກແນ່ ແລ້ວຊິຫາມື້ຫາຍາມເນາະ. ເອົາທັງສອງກ້ຳສອງຝ່າຍໄປເວົ້າໄປວ່າກັນໄດ໋ພີ່ນ້ອງເອີຍເນາະ. ເອົາໄປເວົ້າກັນກັບເດັກນ້ອຍ ແບບນີ້ນະ ມັນຊິບໍ່ຈົບຈັກເທື່ອ. ບໍ່ຈົບເດ້ ຈັກໜ້ອຍ FC ເພິ່ນຊິວ່າຈັກໜ້ອຍ ໂອ້ຍ ມັນບໍ່ໄດ້ຈັກເທື່ອດອກ ບໍ່ຈິດເນາະ. ນອກຈາກວ່າເອົາສອງຄົນມາຄຸຍກັນ ມີແຕ່ວ່າເຮົາຊິດຳເນີນການໄປແບບນັ້ນຢູ່ເດີພີ່ນ້ອງເດີເນາະ. ພຽງແຕ່ວ່າລໍເບິ່ງ ລໍໃຫ້ທາງນ້ອງໆໃຈເຢັນ ຫຼືວ່າໄປຖາມພຸ້ນວ່າພ້ອມແລ້ວບໍ່ ພ້ອມທີ່ຈະພົບແລ້ວບໍ່. ຄັນວ່າທາງນັ້ນໂອເຄປຶບແລ້ວ ດຽວຊິມາເອົາທາງນ້ອງແຕນີ້ຂຶ້ນໄປເວົ້ານຳ ໄປເນາະ ເດີ. ກະອັນນີ້ກະເນາະ ບໍ່ແມ່ນວ່າອັນນັ້ນນະ ແບບຢາກ ແບບຢາກໃຫ້ມັນຕົກລົງເຂົ້າໃຈກັນງ່າຍໆ ເປັນແນວໃດແນວໃດຈັ່ງຮູ້ໄປນຳວ່າຊັ້ນຕິ. ແນວໃດກໍແບບເຮົາຕ້ອງເຂົ້າໃຈກັນ ສ່ວນຫຼາຍນະ ເຮົາຕ້ອງປັບໃຈເຂົ້າກັນຫາກັນ. ຖ້າຫາກວ່ານ້ອງຄິດໄວ້ໄດ້ແນວນີ້ ກະມີແຕ່ວ່າຕ້ອງໄປອະທິບາຍໃຫ້ກັບທາງນ້ອງໄລ ໃຫ້ເຂົ້າໃຈຄັກເດີ. ຖ້າຫາກວ່ານ້ອງຍັງຢາກ ອັນນ່າ ຢູ່ນຳກັນ ເຮັດນຳກັນ ສ້າງນຳກັນ ກະພະຍາຍາມໄປອະທິບາຍໃຫ້ຟັງ ອະທິບາຍກັນຟັງ. ຂໍໂທດສຳລັບເຮົາ ສຳລັບສິ່ງທີ່ວ່າມັນຜິດເນາະ. ແຕ່ວ່າກະຊິພະຍາຍາມເຮັດໃຫ້ມັນດີຫັ້ນແຫຼະ. ທາງນັ້ນກະຂໍໂທດນຳຫັ້ນແຫຼະ ເຮັດຈັ່ງໃດຊະເນາະ ມັນຜິດທັງສອງຝ່າຍແຫຼະ ຄຳເວົ້າແນວນັ້ນເນາະ. ແມ່ນ ກໍບໍ່ດີ ກໍບໍ່ແມ່ນເນາະ ທາງນັ້ນດີ ທາງນັ້ນ ແມ່ນ ຊົ່ວ ແມ່ນ ຕ່າງຄົນຕ່າງຂໍໂທດກັນເລີຍເນາະ ເຫັນວ່າກໍໄດ້ ເບື່ອໜ້າຫາກັນແລ້ວກໍໄດ້ຕິ. ເອົາ ແບບຢາກພະຍາຍາມແບບອວຍໜ້າເວົ້ານຳກັນຕາມຕົງເລີຍ. ມັນຈັ່ງເຂົ້າໃຈກັນ. ຄັນແມ່ນເວົ້າມາທາງນີ້ ທາງນີ້ເວົ້າໄປທາງໃໝ່ ໄປຫາທາງນັ້ນ ທາງນັ້ນເວົ້າອີກແນວໜຶ່ງ ຄົນລະຢ່າງແລ້ວບັດນີ້ຕິ. ຄົນລະຢ່າງ ແບບມັນບໍ່ເຂົ້າໃຈກັນຫັ້ນນະ ເວົ້າໄປຄົນລະທາງວ່າຊັ້ນເນາະ. FC ກໍເນາະ ຄືພໍ່ແມ່ທາງອັນນີ້ກໍເນາະ ຄືແບບພໍດີເພິ່ນຊິປວດຫົວນຳແນວນີ້ຫັ້ນນະ. ໃຫຍ່ຜູ້ທີ່ເພິ່ນເຮັດເຮືອນເຮັດຊານໃຫ້ ເພິ່ນເບິ່ງຢູ່ເດີນ້ອງເດີ ດຽວນີ້ເດີ. ກໍຮູບແບບຄືນ້ອງເວົ້າແຫຼະ ຢາກໃຫ້ມັນປັບໃຈເຂົ້າກັນ ແລ້ວກໍຮູບແບບເຮົາເວົ້າກັນ ແມ່ນເຮົາຜິດຫຍັງກັນ ເຈົ້າຂໍຫຍັງມາ ເຈົ້າປ່ຽນແປງໄດ້ບໍ່ ແນວນີ້ຫັ້ນນະ. ແມ່ນໆ ໄປຊະເດີນ້ອງ. ມີແຕ່ວ່າດຽວອ້າຍຊິໄປຫາທາງນ້ອງໄລເພິ່ນເດີ. ດຽວ ຈັ່ງໃດກໍລໍຕິດຕາມເບິ່ງ. ແມ່ນ ລໍຕິດຕາມເບິ່ງ ເປັນຈັ່ງໃດ ຊິມາໃຫ້ຄຳຕອບເດີ. ສູ້ໆ ເນາະ ເອົາມາ ສະບາຍດີ ສະບາຍດີ ມາ ພີ່ນ້ອງເອີຍ ຄືຊິແນວນີ້ແຫຼະ ພີ່ນ້ອງເອີຍເນາະ. ດຽວຊິໄປບອກທາງນ້ອງໄລເພິ່ນກ່ອນເດີ ພີ່ນ້ອງເດີເນາະ. ໄດ້ເວົ້າໄດ້ວ່າ ໄດ້ຄຸຍໄດ້ຈາກັບທາງນ້ອງແຕເພິ່ນແລ້ວ ທາງນີ້ຍອມເນາະ ຍອມຂຶ້ນໄປ ແຕ່ວ່າເນາະ ຕ້ອງໄດ້ເວົ້າກັນກັບທາງຜົວເມຍສອງຕໍ່ສອງເນາະ. ປູ່ກັບຍ່າຢ່າພ້າວເດີ ປູ່ກັບຍ່າເດີເນາະ. ໃຫ້ກັບທາງອັນນ່າ ນ້ອງໜຸ່ມເພິ່ນຄຸຍກັນ ເຂົ້າໃຈກັນຄັກແນ່ກ່ອນ ວ່າຊັ້ນຫັ້ນນະ. ໄປຊັ້ນ ສຳລັບຄລິບນີ້ເດີ ພີ່ນ້ອງເດີ ສຳລັບຄລິບນີ້ເນາະ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂໍກ່າວຄຳວ່າສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງເດີ.